ເອົາເລີຍນີ້ ບໍ່ ອັນນີ້ພ້ອມ ເອົາບໍ່ ຊິຕັ້ງຢູ່ບໍລິມາດຢູ່ເທົ່າໃດ? 10 ບໍ່? ປິ່ນມາດູເລກ 10 ໃຫ້ ເທື່ອວ່າໝູ່ເຂົາເບິ່ງກະ ໃຊ້ຂອງແດ່. ຖ່າຍທອດສົດເອົາບໍ່? ເພາະວ່າມື້ນີ້ເຮົາຊິມາຮຽນກ່ຽວກັບກົດເກນໂບຍ ເຮົາຊິທົດລອງຄຳເວົ້າຂອງເພິ່ນເນາະ. ໄປເອົາຂຶ້ນແປະຢູ່ໂຕະ ຈັ່ງຊີ້ ສົມມຸດເບິ່ງ ຖອຍບໍລິມາດອອກມາກ່ອນດູ. ເພິ່ນເວົ້າວ່າ ຖ້າອຸນຫະພູມມັນບໍ່ປ່ຽນແປງເນາະ ແລະ ບໍລິມາດເພີ່ມຂຶ້ນ ຄວາມດັນຫຼຸດລົງ. ຖ້າບໍລິມາດຫຼຸດລົງ ຄວາມດັນເພີ່ມຂຶ້ນ ແມ່ນແທ້ບໍ່? ເອົາບໍລິມາດຢູ່ຫວ່າງ 10 ມິນລີລິດດູ. ເອົາເຊິ່ງເລກ 10 ເຊິ່ງຂີດ 10 ເຊິ່ງຂີດ 10 ແຫຼະເນາະ. ໂອ້ຍ ບໍ່ເຫັນຊະ. ບັດນີ້ເຮັດໃຫ້ມັນລົງຫວ່າງ 8 ດູ ໂດຍບໍ່ປ່ອຍມືທາງນີ້ເດີ. ຄວາມດັນໃສ່ມືເປັນແນວໃດ? ແໜ້ນຢູ່. ດັນຫຼາຍຂຶ້ນກວ່າ 10 ຢູ່. ຖ້າລົງ 6 ດູ ເອົາ ລົງ 6 ຄວາມດັນທຽບໃສ່ກັບ 8 ເປັນແນວໃດ? ຮະ? ມັນໄດ້ດັນແຮງບໍ່? ດັນແຮງ ມັນແໜ້ນ. ຮະ? ຖ້າຫຼຸດລົງຫວ່າງ 4 ດູ ເອົາ ດັນ ຄວາມແຮງດັນໃສ່ມືເປັນແນວໃດ? ແຮງຂຶ້ນຢູ່. ເອົາ ລົງຮອດ 2 ເອົາ ບໍ່ປ່ອຍທາງນັ້ນໃດ. ມັນບໍ່ລົງ ມັນດັນແຮງແມ່ນບໍ່? ສົມມຸດໃຫ້ບໍລິມາດຫຼາຍຂຶ້ນດູ ເອົາ ເທື່ອລະໜ້ອຍ ບໍລິມາດມັນຈະຫຼາຍຂຶ້ນ ຄວາມແຮງດັນໃສ່ມືເປັນແນວໃດ? ຄ່ອຍລົງບໍ? ບົດຮຽນໂຕນີ້ ຊິໃຫ້ເຮົາຮູ້ວ່າແນວໃດ? ເອົາ ລອງເວົ້າດູ ກ່ຽວກັບຄວາມຮູ້ສຶກຫວ່າງໜຶ່ງນີ້. ຮະ? ເຈັບມື. ລະຫວ່າງເຮັດໃຫ້ບໍລິມາດນ້ອຍລົງ ໄວ້ຊິສຳພາດຜູ້ທົດລອງເນາະ. ຖ້າເຮັດໃຫ້ບໍລິມາດນ້ອຍລົງ ຄວາມດັນໃສ່ມືເປັນໃດ? ຄ່ອຍແຮງຂຶ້ນ ຫຼືຫຼຸດລົງ? ຮະ? ແຮງຂຶ້ນເລື້ອຍໆ ຫຼືວ່າແຮງສ່ຳເກົ່າ? ບໍລິມາດຫຼຸດລົງເລື້ອຍໆເນາະ. ຖ້າເວລາເຮົາປ່ອຍມືແລ້ວ ບໍລິມາດຫຼາຍຂຶ້ນເດ້ ເປັນແນວໃດ? ເລີ່ມຄ່ອຍລົງບໍ່ ຫຼືຍັງແຮງຄືເກົ່າຢູ່? ຄ່ອຍລົງເນາະ. ອັນນີ້ສະແດງວ່າທ່ານໂບຍນີ້ ເພິ່ນອາດຈະເວົ້າຖືກແລ້ວເນາະ ວ່າຖ້າບໍລິມາດເພີ່ມຂຶ້ນ ຄວາມດັນຫຼຸດລົງ ເພິ່ນວ່າ ຖ້າຄວາມດັນຫຼຸດລົງ ບໍລິມາດເພີ່ມຂຶ້ນ ຫຼືເວົ້າອີກງ່າຍໆວ່າ ຖ້າເຮົາຫຼຸດບໍລິມາດລົງ ຄວາມດັນຈະຫຼາຍຂຶ້ນເນາະ. ເພິ່ນສະຫຼຸບເປັນກົດເກນວ່າ ບໍລິມາດຈະເປັນອັດຕາສ່ວນພົວພັນປີ້ນກັບຄວາມດັນ ເພິ່ນເວົ້າແບບຊີ້ເນາະ.